ຊ່ວງນີ້ນີ້ຂ້ອຍກໍລົງຄລິບອາຫານຫວຽດນາມນີ້ມາຫຼາຍຄລິບແລ້ວໄດ໋ເນາະ ແລ້ວກໍຊິໄດ້ລົງອີກຕໍ່ໄປ ເພາະເຮັດແຕ່ອາຫານຫວຽດເປັນ ອາຫານລາວນີ້ເຮັດບໍ່ເກັ່ງ. ຫຼັງຈາກຊອຍຜັກແລ້ວ ເຮົາກໍພັກປະໄວ້ ແລ້ວເຮົາກໍມາເອືອບເກືອ ນ້ຳມັນຫອຍ ແລ້ວກໍຂະໜໍ່ໜ້ອຍໜຶ່ງ ພິກໄທ ໃສ່ກັບພວກຊີ້ນງົວເນາະ ແລ້ວເຮົາກໍມາຂົ້ວໃຫ້ພໍສຸກ. ບໍ່ຟ້າວໃຫ້ງົວມັນສຸກເລີຍເດີ ເພາະວ່າເຮົາຕ້ອງເອົາມາຂົ້ວກັບຫົວບົ່ວອີກ. ງົວສຳຄັນ ຖ້າຢາກກິນແຊບຫັ້ນນະ ຖ້າເຮົາຂົ້ວດົນນະ ມັນຈະເຮັດໃຫ້ຫຍາບ ເຮົາຕ້ອງກະເອົາສຸກແບບພໍດີ ເພື່ອໃຫ້ມັນນິ້ມໆ. ກໍຖືວ່າແລ້ວ ໃສ່ຜັກກັບເຂົ້າປຸ້ນທັງໝົດ ແລ້ວກໍໃສ່ຊີ້ນລົງໄປ. ນ້ຳແຈ່ວນີ້ເຮົາກໍປຸງຕາມທີ່ເຮົາມັກເນາະ ຄືນ້ຳແຈ່ວນີ້ຂ້ອຍເຮັດໃສ່ນ້ຳປາ, ນ້ຳຕານ, ບັກນາວ, ນ້ຳອຸ່ນ ແລ້ວກໍໝາກເຜັດ ກໍຖືວ່າແລ້ວ. ສ່ວນຍໍຈືນຂ້ອຍມີອັນເຫຼືອຢູ່ໃນຕູ້ແຊ່ແຂງ ກໍເລີຍເອົາອອກມາອຸ່ນກິນ.